ໃນທ້າຍອາທິດທີ່ຜ່ານມານີ້, ຊາວໜຸ່ມສານປະຊາຊົນແຂວງຈຳປາສັກ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 5 ຂຶ້ນທີ່ຫ້ອງປະຊຸມຂອງຕົນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຄຳສີ ລິນສະຫວາດ ຄະນະບໍລິຫານງານຊາວໜຸ່ມແຂວງ, ມີບັນດາສະຫາຍເລຂາໜ່ວຍພັກ, ເລຂາໜ່ວຍຊາວໜຸ່ມ, ປະທານສະຫະພັນແມ່ຍິງ, ປະທານກຳມະບານຮາກຖານ, ແຂກເຊື້ອເຊີນ ພ້ອມດ້ວຍສະມາຊິກຊາວໜຸ່ມພາຍໃນສານປະຊາຊົນເຂົ້າຮ່ວມ. ໃນກອງປະຊຸມ, ສະຫາຍນາງ ດວງມາລາ ນາລົງ ຕາງໜ້າຄະນະໜ່ວຍຊາວໜຸ່ມຊຸດເກົ່າ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະ 5 ປີທີ່ຜ່ານມາ ແລະ ທິດທາງແຜນການ 5 ປີໃນຕໍ່ໜ້າ. ເຊິ່ງຜ່ານມາ, ໜ່ວຍຊາວໜຸ່ມສານປະຊາຊົນແຂວງຈຳປາສັກ ໄດ້ຕັ້ງໜ້າກໍ່ສ້າງການຈັດຕັ້ງຂອງຕົນ, ໂດຍຖືເອົາວຽກງານສຶກສາອົບຮົມການເມືອງແນວຄິດ ແລະ ຈັດຕັ້ງກວດກາຄຸນນະພາບຂອງການປະຕິບັດວຽກງານວິຊາສະເພາະ ແລະ ສ່ອງແສງລາຍງານເປັນວຽກງານຕົ້ນຕໍ, ເຊິ່ງມີການສະຫຼຸບ ແລະ ປະເມີນຜົນພາວະວິໄສ. ນອກນັ້ນ, ສະມາຊິກທຸກຄົນໄດ້ເອົາໃຈໃສ່ປຸກລະດົມ, ຊຸກຍູ້, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ, ໄດ້ເຄື່ອນໄຫວຕາມພາລະບົດບາດຂອງຕົນ, ໂດຍຕິດພັນກັບອົງການຈັດຕັ້ງມະຫາຊົນພາຍໃນສານ ແລະ ຢູ່ພາຍໃຕ້ການນຳພາຂອງໜ່ວຍພັກ. ສຳລັບທິດທາງ ແລະ ແຜນການໃນຕໍ່ໜ້າທີ່ຈະສືບຕໍ່ເຄື່ອນໄຫວ, ຈັດຕັ້ງປະຕິບັດວຽກງານຊາວໜຸ່ມໃຫ້ດີຂຶ້ນເທື່ອລະກ້າວ. ໂອກາດດຽວກັນກໍໄດ້ຮັບຟັງການຜ່ານມາດຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງເຂົ້າໃນຄະນະຊາວໜຸ່ມຊຸດໃໝ່. ໃນນີ້ມີຜູ້ສະໝັກເລືອກຕັ້ງທັງໝົດຈຳນວນຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດຄັດເລືອກ, ກອງປະຊຸມຄັ້ງປະຖົມມະລຶກຕົກລົງເຫັນດີເລືອກເອົາສະຫາຍ ສົມພອນ ຈັນແສງເມືອງ ເປັນເລຂາ, ສະຫາຍ ໂຄຈອນ ສີວິໄລ ເປັນຮອງ, ສະຫາຍນາງ ມາໄລທອງ ສີອະລຸນ ເປັນປະທານກວດກາ. ຈາກນັ້ນ, ປະທານກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນສຳເລັດ ແລະ ເນັ້ນໃຫ້ສະມາຊິກຊາວໜຸ່ມທຸກສະຫາຍ ພ້ອມກັນປົກປັກຮັກສາໝາກຜົນຜົນງານແຫ່ງການປະຕິວັດ, ເອົາໃຈໃສ່ເຊື່ອມຊຶມມະຕິຄຳສັ່ງຂອງພັກ, ຂອງຊາດ ແລະ ພ້ອມກັນສຸມໃສ່ພັດທະນາປະເທດຊາດໃຫ້ດີຂຶ້ນເປັນກ້າວໆ.